ເບິດເນື້ອເບິດໂຕ ມີເງິນຢູ່ບໍ່ຮອດແສນ ຈຳຈັກ. ເອົາແທ້ ວັນນີ້ນະ ເບິດອີ່ຫຼີ ໜຶ່ງ ສອງ ສາມ ສີ່ ຢາກໄປສົ່ງຢູ່ເດ້ ແຕ່ວ່າຫັ້ນເຮົາກໍບໍ່ວ່າງ ເພາະເຮົາດຽວນີ້ຊາຍແດນໄກເຕີບເດ້ເນາະ ເຮີ້ຍເນາະ ຍ່າງໄປນີ້. ໂອ້ ຫຼາຍຫຼັກພຸ້ນ ເນາະ. ເຈົ້າບໍ່ມີລົດຂີ່ໄປບໍ່? ບໍ່ມີ. ປ້າ ແລ້ວຊິຈ້າງລົດໃຜໄປ? ມີ ສົມມຸດວ່ານີ້ນີ້ ເອົາໄປຫາລົດທ່ອງທ່ຽວກ່ອນ. ຮະ? ໃຫ້ເພິ່ນທ່ຽວນີ້ບໍ່? ເນາະ ໜຶ່ງ 20 40 60 80 ເອົາ ອັນນີ້ ເອົາ ປະມານແສນໜຶ່ງ. ເຮົາເອົາໄວ້ຕິດໂຕປະມານ 10,000 ກີບ 20,000 ກີບນີ້ ພີ່ນ້ອງເອີຍ. ມີແຕ່ໃບນ້ອຍນະ. ໂດຍ ເອົາ ຂອບໃຈ. ໂດຍ ເຈົ້າ ເຮົາບໍ່ໄດ້ໄປສົ່ງເດີ. ໂດຍ ໂດຍ. ເຮົາຢາກໄປສົ່ງຢູ່ ແຕ່ວ່າເຮົາຄາວຽກເຮົາຢູ່. ໂດຍ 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 ຂອບໃຈ. ໂດຍ ພາລູກສາວ ຊິໄປໃສນີ້ນະ? ໄປຂຸດຂຸມກ້ວຍ. ໄປຂຸດຂຸມກ້ວຍ. ໂດຍ. ຢູ່ສວນພຸ້ນ. ໂດຍ. ດຽວພໍ້ກັນ. ກິນຫຍັງຢູ່ບໍ່? ດຽວຊິຊື້ໄປໃຫ້. ມັນຄືດຸແທ້ມື້ນີ້ເຮີ? ບໍ່ ຕົວໃດເດ້? ຖືກຕົວໃດມາເດ້ມື້ນີ້ເນາະ? ຊິໄປຂຸດຂຸມກ້ວຍນັ້ນລະເນາະ. ໄປທີ່ວ່າເພິ່ນພອດໃໝ່ນະ. ທີ່ໝ່ອງເພິ່ນພອດໃໝ່ຫັ້ນ. ກິນແລ້ວເຂົ້ານະ? ຍັງບໍ່ທັນກິນ. ຈຳພີ ພໍ່ຈະເປັນໄຂ້. ໂອ້ຍ ເປັນໄຂ້ ເປັນໄຂ້ຫວັດໄຂ້ນີ້ກໍຈຳພີ. ກໍມີ ເຈົ້າ ໄປຊື່ເດ້ ຢາກກິນໄກ່ນະ. ຢ້ານວ່າ ຢ້ານເພິ່ນຢາກກິນໄກ່. ໂດຍ ຢາກກິນຕົວເອງນີ້ແຫຼະ ຢາກກິນ. ອໍ ພໍ່ນີ້ຢາກກິນໄກ່ ໂດຍ ກໍເລີຍຈ້ຳ ແລ້ວກໍຈ້ຳພີ. ໂອ້ ສະຫຼາດດີຕູ້ພໍ່ນະ. ທີ່ຈິງກິນຢາກະຊ່ວງຢູ່ ຫັ້ນແຕ່ຢາກຈ້ຳ ຢາກກິນໄກ່ລາວວ່າ. ກິນແລ້ວຢາ. ເຈົ້າຄືບໍ່ເວົ້າຊິ ບອກວ່າພໍ່ຕູ້ແມ່ຕູ້ ຜີເພິ່ນນະຢາກກິນໄກ່ແມ່ແຕງກິງ ຄືເວົ້າຊິ ບອກວ່າແມ່ແຕງກິງເອົາໃຫ້ຊິ. ເຂົາຊິບໍ່ໃຫ້ດອກລູກ. ເຮີ. ບໍ່ໃຫ້. ມີແຕ່ກອງ ໄກ່ມັນໝົດແລ້ວລູກ. ເບິດ ບອກວ່າຢ່າ ມີແລ້ວໃຫ້. ບອກວ່າເອົາໄກ່ຕີ ເພິ່ນຢາກໄກ່ຕີວ່າຊີ້ ໂຕເຖົ້າໆ ໜຽວໆ ວ່າຊີ້ນະເນາະ ຕະກີ້ເນາະ. ເຂົາຊິຂາຍ. ໂອ້ຍ ແຕ່ງກິນຫຍັງເດ້ເນາະ ສຽງຄົກດັງແຕ່ເຊົ້າແທ້ເຮີ ບໍ່ ນ້ອງມີ ແຕ່ງກິນຫຍັງ? ຕຳອາຕຽວ ຕຳເຮັດຫຍັງເຮີ້ຍ? ຮະ? ອໍ ໃສ່ກັບໄກ່. ໂອ້ ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ພໍດີວ່າທາງເຖົ້າພໍ່ລາວບໍ່ສະບາຍ ມາມື້ສອງມື້ນີ້ລະ ກໍເລີຍຊື້ນົມກັບຂະໜົມມາຝາກຕູ້ພໍ່ລາວ ເພາະວ່າເຖົ້າແລ້ວ ລາວກໍອາຍຸຫຼາຍແລ້ວ ຈັກຊິວ່າແນວໃດເນາະ. ໂດຍ ມານີ້ແດ່ອ້າຍ ມານີ້ແປັບໜຶ່ງ. ອັນວ່າເຮົາວ່າຈະຊິຈ້າງເຈົ້າສ້ອມຫ້ອງນ້ຳໃຫ້ເຮົາຫະ. ສ້ອມໄດ້. ຮະ? ຮະ? ສ້ອມໄດ້. ເອົາສ້ອມທີ່ຫ້ອງນ້ຳທີ່ກົງມີທີ່ມັນດຸດນັ້ນແຫຼະ. ເຮັດຢູ່ບໍ່? ເຮັດ. ເຮັດກະມີແຕ່ວ່າອ້າຍ ດຽວເຮົາຊິຊື້ກາວມາໃຫ້. ໄດ້. ມັນສວມເຂົ້າໄປແລ້ວກໍຕິດ ແລ້ວກໍອ້າຍມັນວ່າເອົາທໍ່ນີ້ ທໍ່ນີ້ ທໍ່ນີ້ ເຈາະເອົາບໍ່? ບໍ່ ມັນມີຮູມັນຢູ່. ມີເລີຍ. ມີຮູຢູ່ ແຕ່ວ່າເຂົາບໍ່ໃສ່ໃຫ້ເຮົາຊື່ ສວມລົງໄປ ແລ້ວກໍເອົາປູນ ອັນວ່າຕິດໄວ້ເນາະ. ໄດ້. ເອົາປູນໂອບໄວ້. ເອົາປູນນີ້ ເອົາປູນ. ໂດຍ ໂດຍ ໂດຍ. ເອົາໜ້ອຍດຽວກໍໄດ້ ປູນບໍ່ຫຼາຍດອກ. ໂດຍ ປູນກັບອັນນີ້ນີ້ໜ້ອຍໜຶ່ງເນາະ. ໜ້ອຍໜຶ່ງ. ປະມານກອບໜຶ່ງກໍໄດ້ລະ. ແມ່ນແຫຼະ. ໂດຍ ໂດຍ. ມີແຕ່ວ່າເຈົ້າໄປເບິ່ງໃຫ້ເຮົາແດ່ ດຽວເຮົາຊິເອົາເງິນໃຫ້ດອກ ໄປສ້ອມ ໄປເບິ່ງໃຫ້ແດ່ເດີ. ໂດຍ ໃຫ້ພໍ່ໃຈດີອັນວ່າໄປສ້ອມຫ້ອງນ້ຳໃຫ້. ພໍ່ຕູ້ ໄປໃສ? ໄປບ້ານໃດນັ້ນນະ? ເຈົ້າຍ່າງໄປນະ. ຄືບໍ່ຂີ່ລົດໄປ? ມານີ້ ລະວັງລົດເດີ ເດີ. ປະຕູອາເລຍ. ສະບາຍດີ. ໂດຍ ໂອ້ ພີ່ນ້ອງເອີຍເນາະ ລຸງກໍລືມສະບາຍດີເດີ ພີ່ນ້ອງເດີ. ຊິໄປໃສເກາະ? ໄປຊາຍແດນນະ. ໄປຊາຍແດນ ເຈົ້າຊິຍ່າງໄປນະ? ຍ່າງໄປ ເດີນຍ່າງລົດ. ໄປເຮັດຫຍັງ? ໄປຊາຍແດນໄປເຮັດຫຍັງນະ? ເອົາ ສະບາຍດີເດີຕູ້ເດີ. ໂດຍໆ ຂອບໃຈ. ເອົາ ສະບາຍດີລູກຫຼ້າ. ໂດຍ ຊິໄປຊາຍແດນ ພາລູກໄປເຮັດຫຍັງນະ? ໄປນີ້. ຮະ? ຢາກໄດ້ເກີບນີ້. ຢາກໄດ້ເກີບ. ຢ່າລູກຫຼ້າເອີຍ ນ້ອຍ ໂກ້ ຢ່າ ອອກມາເລັວ. ຢາກໄປຊາຍແດນ. ເປັນຈັ່ງໃດວະ? ເຈົ້າຂີ່ລົດເປັນບໍ່? ຂີ່ລົດຈັກເປັນບໍ່? ໄດ້. ຂີ່ໄດ້ບໍ່? ໄດ້ ເຈົ້າເອົາລົດຈັກເຮົາໄປ ໄປ. ເຈົ້າເອົາລົດຈັກເຮົາໄປແລ້ວ ເຈົ້າຈັບກັບມາແລ້ວ ເຈົ້າຈັ່ງມາຫາເຮົາຢູ່ນີ້. ຂີ່ໄດ້ເນາະ? ຂີ່ໄດ້ ເຮົາບໍ່ຮູ້. ເອົ້າ ເຈົ້າຂັບລົດບໍ່ເປັນບໍ່? ບໍ່ເປັນ. ຂັບບໍ່ເປັນ. ໂດຍ. ນັ່ງຊື່ໆ ນະ ນັ່ງໄດ້ ຂີ່ໄດ້ ຂີ່ໄດ້. ໂອ້ຍ ຂະມັງເດ້ພີ່ນ້ອງເອີຍ. ລາວລຸ່ມພໍ້ລາວເທິງ ມາທີ່ນີ້ໄປ ມັນຈັກຊິໄປແນວໃດ. ອັນນີ້ຊິ ເຮົາ ຄັນຊິຍ່າງໄປມັນກໍໄກໂພດພີ່ນ້ອງເອີຍເນາະ. ລູກສາວຢາກໄດ້ເກີບ. ຢາກໄດ້ເກີບ. ແຕ່ຊິພາກັນຍ່າງໄປ. ໂດຍ ເຮົາໄປຂໍເງິນແຫຼະ. ໃຜວ່າຊິໄປສົ່ງວະ? ໃຫ້ພໍ່ໃຈຈິງ ໃຫ້ພໍ່ໃຈດີບໍ່ໄປສົ່ງນີ້ນະ. ໂອ້ໂກຍ ຕາຍແລ້ວ ລຸງເຮີມກັບພໍ່ລຸງເຮີມ ພີ່ນ້ອງເອີຍ. ເບິດເນື້ອເບິດໂຕ ມີເງິນຢູ່ບໍ່ຮອດແສນ ຈັກ ເອົາແທ້ ອັນນີ້ນະ ເບິດອີ່ຫຼີ ໜຶ່ງ ສອງ ສາມ ສີ່ ຢາກໄປສົ່ງຢູ່ເດ້ ແຕ່ວ່າຫັ້ນເຮົາກໍບໍ່ວ່າງ ເພາະເຮົາດຽວນີ້ ຊາຍແດນໄກເຕີບເດ້ເນາະ ເຮີ້ຍເນາະ ຍ່າງໄປນີ້. ໂອ້ ຫຼາຍຫຼັກພຸ້ນ ເນາະ. ເຈົ້າບໍ່ມີລົດຂີ່ໄປບໍ່? ບໍ່ມີ. ປ້າ ແລ້ວຊິຈ້າງລົດໃຜໄປ? ມີ ສົມມຸດວ່ານີ້ນີ້ ເອົາໄປຫາລົດທ່ອງທ່ຽວກ່ອນ. ຮະ? ໃຫ້ເພິ່ນທ່ຽວນີ້ບໍ່? ເນາະ ໜຶ່ງ 20 40 60 80 ເອົາ ອັນນີ້ ເອົາ ປະມານແສນໜຶ່ງ. ເຮົາໄວ້ຕິດໂຕປະມານ 10,000 ກີບ 20,000 ກີບນີ້ ພີ່ນ້ອງເອີຍ ມີແຕ່ໃບນ້ອຍນະ. ໂດຍ ເອົາ ຂອບໃຈ. ໂດຍ ເຈົ້າ ເຮົາບໍ່ໄດ້ໄປສົ່ງເດີ. ໂດຍ ໂດຍ. ເຮົາຢາກໄປສົ່ງຢູ່ ແຕ່ວ່າເຮົາຄາວຽກເຮົາຢູ່. ໂດຍ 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 ຂອບໃຈ. ໂດຍ ພາລູກສາວໄປຊື້ເກີບ. ໂດຍ. ຈັກໂມງຊິຮອດນະ ເຮົາຖາມແດ່. ໂອ້ຍ ກໍວ່າແລ້ວ ຊົ່ວໂມງນີ້ກໍໄມ່ແນ່ກໍ ປານໃດ. ເຈົ້າຄືບໍ່ໄປຊື້ຢູ່ບ້ານດົງ? ໄປຢູ່ບ້ານດົງມັນໃກ້ກວ່າ ເຈົ້າຄືບໍ່ໄປບ້ານດົງ? ນະ ມັນຕະບຸນປະຈາງປອມດອກ ປະຈາງກັບເບິ່ນປະ ປະ ລາວບໍ່ມີເງິນ ລາວວ່າໄປຊື້ຢູ່ບ້ານດົງ ບໍ່ມີເງິນ. ໂດຍ. ເອົາ ເຈົ້າໄປຊາຍແດນນະ ເຈົ້າຊິໄປຈັ່ງໃດຊະ? ໄປຊາຍແດນ ໄມ່ປ້ານະ ໄມ່ເບິ່ນປະ ປະນະ ກູໃຊ້ປະ ລາວຂໍເງິນ ລາວວ່າ ລາວໄປຂໍເງິນ. ໂດຍ. ໄປຂໍ ຄັນໄດ້ນີ້ຊິຊື້ເກີບໃຫ້ລູກ. ໄດ້ເງິນໄປຊື້ເກີບລູກ ລູກບໍ່ມີ ອັນນັ້ນເກີບໃຫຍ່ໂພດ ມັນໄຫ້ ບໍ່ມີເງິນ. ມີເຂົ້າກິນຢູ່ບໍ່ຊຸມື້ນະ? ເຂົ້າຢູ່ເຮືອນມີກິນ? ຍັງແຕ່ເປົາດຽວ. ໃຜໄປມອບໃຫ້ນະ? ອ້າຍສຽງ ອ້າຍສຽງໄປມອບໃຫ້. ໂດຍ. ຄືບໍ່ໂທຫາອ້າຍສຽງໄປສົ່ງຢູ່ຊາຍແດນ? ອ້າຍສຽງໄປສົ່ງເຮົາແດ່ຢູ່ຊາຍແດນ ເຮົາຊິໄປຊື້ເກີບ ວ່າຢ່າງນີ້. ໂອ້ ພີ່ນ້ອງເອີຍ ເບິດຄັກເບິດແນ່ດີດອກ ລຸງກັບມຶງແນ່ ເຫຼືອເງິນ ນີ້ ອັນນີ້ເຮົາຊິເກັບໄວ້ນີ້ນະ ເຮົາຖືໄວ້ໂຕນີ້. ໂດຍ ໂດຍ ໂດຍ. ເຮົາໃຫ້ເບິດບໍ່ໄດ້ ໃຫ້ເບິດແລ້ວມັນຊິບໍ່ມີ ຄັນເອົາໝູ່ມານຳ ມັນມາໃສ່ກະເປົາເຮົາ. ໂດຍ ໂດຍ. ໂດຍ ມັນຕ້ອງມີຕິດກະເປົານຳ. ໂດຍ ໂອເຄ ໂອເຄ ໂດຍ ໂອເຄ ໄປຕູ້ໄປ. ໂດຍ. ໂຊກດີເດີ ລະວັງ ພາລູກຍ່າງລະວັງນະລະ. ໂດຍ ໂດຍ ໂດຍ. ໂດຍ. ມີແຕ່ຢາກ ມັນກໍໃຫຍ່ນີ້ວ່າ ມັນດຸໄຫ້ນີ້ວ່າ ກໍເງິນກໍບໍ່ມີ ເງິນກໍບໍ່ມີ. ໂດຍ ແລ້ວກໍເມຍເຮົາເຈັບໄຂ້ ກໍລະສຽງບໍ່ໄດ້ມາ ຕາຍ. ເອົາສຽງບໍ່ມາຕາຍເນາະ. ຕາຍ ຕາຍ ບໍ່ມີ ກູຈີດເລີຍ ຈີດເລີຍ. ໂດຍ ບໍ່ມີກ່ຽວ ໂອເຄ ສູ້ໆ ສູ້ໆ. ໂດຍ ໂດຍ ຂອບໃຈ. ໂດຍ ໄປ ພາລູກຍ່າງໄປ. ໂດຍ ໂດຍ. ເຮົາຊິໄປສົ່ງກັບ ໂອ້ໂທ້ ພີ່ນ້ອງເອີຍ ທາງຕູ້ອາເລຍເນາະ ຕູ້ 7 ປີແລ້ວນີ້ ບໍ່ແມ່ນ 7 ປີ ຕູ້ 7 ປີ ເຂົາເອີ້ນສາຍາເນາະ. ໂດຍ. ເອົາ ສະບາຍດີເດີ ທາງນີ້ເດີ ສະບາຍດີ. ໂອ້ຍ ຍັງບໍ່ມືນຕາຊ້ຳ ອັນວ່ານີ້. ເອົາ ຜູ້ສາວ ສະບາຍດີເດີ. ໂອ້ ມື້ນີ້ຄືອໍແທ້ວະ ວ່າ ຮະ ໂອ້ຍ ຮະ ນີ້ ຕົວນີ້ເຫັນກໍເອົາ. ໄຄໆ ຂຶ້ນແລ້ວບໍ່ພໍ່ເອີຍ? ສະບາຍດີລູກເອີຍ. ໂດຍ ສະບາຍດີ. ຍັງບໍ່ທັນໄດ້ຊ່ວງປານໃດ. ເອົາ ອັນນີ້ກໍຈະເປັນຈາກເຂົ້າກ້ອງນຳຂ້ອຍເນາະ ອັນຈໍນີ້ກໍໄດ້. ເອົາ ຊື້ຂະໜົມກັບນົມມາຝາກ. ຂອບໃຈລູກເອີຍ. ກິນໂລດນີ້ນະ ແກະກິນໂລດ. ໂດຍ ເຖົ້າແລ້ວກິນຫຼາຍໆແດ່ ເຖົ້າແລ້ວ ເຖົ້າແລ້ວຕ້ອງກິນຫຼາຍໆ ມັນຈັ່ງມີແຮງ. ອາຈ້າ ຢາກຈ້າຢູ່ບໍ່ ອັນນັ້ນກໍໄດ້ບໍ່? ເຈົ້າຊື່ຫຍັງເຈົ້ານະ ລຸງຖາມແດ່ ເຈົ້າຊື່ຫຍັງ ເຈົ້າຊື່ຫຍັງ? ອາແລະ ອາແລະບໍ່? ຂີ້ຮ້າຍບໍ່ເຂົາເອີ້ນນະ? ບໍ່ ອາແລະນີ້ຂີ້ຮ້າຍບໍ່? ເອົາ ເອົາ ຊື່ມັນແທ້ນະ ຊື່ພິມ. ຊື່ພິມບໍ່? ເອີ້ນອາແລະ ອາແລະນີ້ຂີ້ຮ້າຍເນາະ. ແມ່ນ ແມ່ນບໍ່? ເຂົາເອີ້ນນະ ແຕ່ກີ້ແລ້ວ ແຕ່ມັນເກີດນະ ເອີ້ນວ່າອາແລະ ເຂົາຕິດເລີຍເອີ້ນອາແລະ. ໄຄໆ ຂຶ້ນແລ້ວນະພໍ່ເນາະ. ໂດຍ. ເຈົ້າກິນຢາຢູ່ລະວ່າ? ນັ້ນແຫຼະ ມັນຕ້ອງກິນຢາແຫຼະ ເປັນໄຂ້. ຄັນບໍ່ ໂດຍ. ໄປຊິ ໝໍໃຈດີ ໝໍໃຈຈິງ. ໄປຊິ ກິນມາເຮີ້ຍ ຂະໜົມນີ້ເຮີ້ຍ ໄປຊິ. ກະທຽມກ່ອນເຮັດບໍ່? ແລ້ວແຕ່ອ້າຍ. ດຽວຄັນວ່ານັ້ນ ດຽວເຮົາຊິ ອັນວ່າ ໄປບ້ານດົງ ເຮົາໄປເອົາເງິນແລ້ວ ເຮົາຊິຊື້ກາວມາໃຫ້. ໂດຍ ໂດຍ ຊື້ກາວມາໃຫ້ ແລ້ວກໍ ລ້າງລຽດກ່ອນ. ໂດຍ ແລ້ວກໍເຮົາຊິ ອັນວ່າ ໄປສັ່ງປູນມາເຮັດຄອກໝູໃຫ້ກອງມີນຳແດ່. ສັ່ງບລັອກສັ່ງປູນມາເຮັດຄອກໝູໃຫ້ນ້ອງກ່ອນ. ມັນໄດ້ເຮັດ ນີ້ ແມ່ໃຈດີກໍລ້ຽງ ກໍຢ່າລ້ຽງຄືກັນໝູ. ຢາກລ້ຽງໝູບໍ່? ເອົາເງິນມາ ດຽວລຸງເອົາລ້ຽງອັນນີ້ໃຫ້. ຢາກລ້ຽງບໍ່ໝູ? ບໍ່ມີເງິນແລ້ວ. ເອົາເງິນມານະ ເອົາເງິນມາໂລດ ດຽວຂ້ອຍຈັດການໃຫ້. ໄຮ່ກໍບໍ່ມີປີນີ້. ໄຮ່ກໍບໍ່ມີ. ຈະໃຫ້ແມ່ໃຈດີລ້ຽງໝູເລີຍ. ໄປຊິ ໄປຊິ ບໍ່ມີເຮັດໄຮ່ ບໍ່ໄດ້ເຮັດໄຮ່. ໄຮ່ກໍບໍ່ໄດ້ເຮັດ ຫຍັງກໍບໍ່ໄດ້ເຮັດ. ນັ້ນແຫຼະ. ເຮັດແຕ່ສວນມັນ. ສວນມັນເຮັດຈັກປະມານຈັກເຮັກຕາ? ໂອ້ຍ ບໍ່ຮອດເຮັກຕານະ ກໍດຽວນີ້ນະ ປັນກັບເຂົາພີ່ນ້ອງ. ແມ່ແຊງກັບພໍ່ເຂົາລ້ຽງປັນໃຫ້. ພໍ່ກໍລ້ຽງກັນໃຫ້ເຂົາປັນ. ພໍ່ແຊງກັບແມ່ ອັນ ພໍ່ລ້ຽງປັນໃຫ້. ເຈົ້າ. ໂດຍ ໂດຍ ລາວປັນໃຫ້. ປີນີ້ໄຮ່ບໍ່ໄດ້ເຮັດ. ບໍ່ໄດ້ເຮັດ. ບໍ່ໄດ້ເຮັດແລ້ວ ກໍເຂົ້າໝົດແລ້ວໝົດ. ຕົກແລ້ງ ຕົກແລ້ງມາ ຊຸເຈົ້າຊິກິນເຂົ້າໃສ ຂ້ອຍຖາມແດ່. ເຮົາຊິກິນຫຍັງແລ້ວ ຫາຮັບຈ້າງແລ້ວ. ໂດຍ ໂດຍ. ເຂົ້າໝົດ ເຂົ້າທາງແລ້ວໝົດແລ້ວ. ເຮົາຕົກມາໝົດ ເຂົ້າທາງໝົດ ໝົດນັ້ນໆ. ໄດ້ຢູ່ແຕ່ຫົວປີ. ແອມບໍ່ ແອມບໍ່ ແອມບໍ່ລູກ? ເວົ້າງ່າຍວ່າຄືອັນວ່ານີ້ເຮົາຖາງແຕ່ຫົວປີນະ ນີ້ເນາະ. ໂດຍ. ປາໂທ້ ພີ່ນ້ອງເອີຍເນາະ 10 ປີລ້ຳ 20 ປີລ້ຳ ຈຶ່ງເຫັນໜ້າເຈົ້າເທື່ອໜຶ່ງ ພີ່ນ້ອງເອີຍ. ໂດຍ. ຊິໄປໃສນີ້ນະ? ໄປຂຸດຂຸມກ້ວຍ. ໄປຂຸດຂຸມກ້ວຍ. ໂດຍ. ຢູ່ສວນພຸ້ນ. ໂດຍ. ດຽວພໍ້ກັນ. ກິນຫຍັງຢູ່ບໍ່? ດຽວຊິຊື້ໄປໃຫ້. ມັນຄືດຸແທ້ມື້ນີ້ເຮີ? ບໍ່ ຕົວໃດເດ້? ຖືກຕົວໃດມາເດ້ມື້ນີ້ເນາະ? ຊິໄປຂຸດຂຸມກ້ວຍເນາະຫຼ້າເນາະ? ໄປທີ່ວ່າເພິ່ນພອດໃໝ່ນະ. ທີ່ໝ່ອງເພິ່ນພອດໃໝ່ຫັ້ນ. ກິນແລ້ວເຂົ້ານະ? ຍັງບໍ່ທັນໄດ້ກິນ. ຈຳພີ ພໍ່ຈະເປັນໄຂ້. ໂອ້ຍ ເປັນໄຂ້ ເປັນໄຂ້ຫວັດໄຂ້ນີ້ກໍຈຳພີ. ກໍມີ ເຈົ້າ ໄປຊື່ ຢາກກິນໄກ່ນະ. ຢ້ານວ່າ ຢ້ານເພິ່ນຢາກກິນໄກ່. ໂດຍ. ຢາກກິນຕົວເອງນີ້ແຫຼະ ຢາກກິນ. ອໍ ພໍ່ນີ້ຢາກກິນໄກ່. ໂດຍ. ກໍເລີຍຈ້ຳ ແລ້ວກໍຈ້ຳພີ. ໂອ້ ສະຫຼາດດີຕຸພໍ່ນະ. ທີ່ຈິງກິນຢາກະຊ່ວງຢູ່ ຫັ້ນແຕ່ຢາກຈ້ຳ ຢາກກິນໄກ່ລະວ່າ. ກິນແລ້ວຢາ. ເຈົ້າຄືບໍ່ເວົ້າຊິ ບອກວ່າພໍ່ຕູ້ແມ່ຕູ້ ຜີເພິ່ນຢາກກິນໄກ່ແມ່ແຕງກິງ ຄືເວົ້າຊິ ບອກວ່າແມ່ແຕງກິງເອົາໃຫ້ຊິ. ເຂົາຊິບໍ່ໃຫ້ດອກລູກ. ເຮີ ເຂົາບໍ່ໃຫ້. ມີແຕ່ກອງ ໄກ່ມັນໝົດແລ້ວລູກ. ເບິດບອກວ່າຢ່າ ມີແລ້ວໃຫ້. ບອກວ່າເອົາໄກ່ຕີ ເພິ່ນຢາກໄກ່ຕີວ່າຊີ້ ໂຕເຖົ້າໆ ໜຽວໆ ວ່າຊີ້ນະເນາະ ຕະກີ້ເນາະ. ເຂົາຊິຂາຍຫວຽດນາມ. ມາຊື້ແລ້ວ. ເອົ້າ ເຂົາຈຳມາ 2000 ພຸ້ນ. ຈຳ 2000 ກໍຕາມ 2000 ກໍຕາມ. ບໍ່ໄດ້ເນາະ ມັນກໍ ບໍ່ໄດ້ຈັ່ງໃດ ກໍຜີຢາກຕາຍ ຜີຢາກແທງເວົ້າແທ້ນີ້. ໄປຊື້ຢູ່ຕະຫຼາດ. ໂອ້ ເຈົ້ານີ້ຕັ້ງບໍ່ນີ້ເນາະ. ບໍ່ໄດ້ເນາະ. ໂອ້ຍ ລະ 2000 2000 3000 ກໍຊ່າງນະເນາະພໍ່ເນາະ. ເຮົາເວົ້າບັດນີ້ຕັ້ງແບບນັ້ນພໍ່ ແບບນັ້ນນະ ຄັນຈະໄດ້ກິນນຳເຂົາ. ມັນ ບອກວ່າເພິ່ນມາເຂົ້າຝັນຢາກກິນໄກ່ຊິເຈົ້າວ່າຈັ່ງຊີ້. ຊັ້ນບໍ່ໄດ້ກິນນຳເຂົາໄດ້ພໍ່ ແຕ່ກິນແມ່ແຕ່ກິນນະ. ບໍ່ໄດ້ລູກ ລຸບໄດ້. ຮະ? ລຸບໄດ້ ລຸບກໍລຸບນະ. ໂອ້ ສຽງບໍ່ແພ້ດອກແມ່ເອີຍ ເຮົາເວົ້າອີ່ຫຼີ ທັງລູກທັງແມ່ສຽງເຂົາບໍ່ແພ້ສອງຄົນນະ. ເກັ່ງທັງສອງຄົນເລີຍ. ໂອ້ຍ ເອົາ ບໍ່ໄດ້ແທ້ ໄກ່ເປັນ 2000 ພຸ້ນ. ເອົາແບບ ເອົາ ບໍ່ ລ້ານປາຍພຸ້ນ. ບໍ່ເອົາໄກ່ຕີກໍໄດ້ ເອົາໄກ່ແບບວ່າໃຫ້ພໍ່ເຈົ້າໄປຫາຊື້ມາຊີ້ນະ ແບບ ບໍ່ຊັ້ນກໍເອົາເປັດຊີ້. ເປັດຢູ່ໃສ? ບໍ່ໄດ້ຂາຍເປັດ. ສູ້ເຂົາໄວ້ດອກ ພີ່ນ້ອງເອີຍເນາະ. ຊິໄປເຮັດສວນກ້ວຍ ມັນບົດເນາະຫຼະເນາະ. ໂດຍ. ບໍ່ໄດ້ໄປໃສແລ້ວວ່າຊຸມື້ນີ້? ບໍ່. ຜູ້ສາວວ່າ ຜູ້ສາວຊິກັບມາໄດ້ໃດ? ມື້ໃດ? ວ່າວັນທີ 2 ນີ້ຊິຮອດນີ້. ແລ້ວກັບຫຍັງ? ຮະ? ຈັງຫວະນີ້ກໍໄດ້ຍິນທາງເອື້ອຍຈະເວົ້າມື້ອັນນີ້ນີ້ ຜູ້ສາວວ່າຜູ້ສາວຊິກັບມາວັນທີ 2 ນີ້ວ່າຊັ້ນວ່າ. ໂອ້ ຕຽມຖົງມືມາໃສ່ອັນນີ້ ອັນນີ້ຢ້ານດຳ. ບໍ່ ເຈັບ ເຈັບມື. ບາດ. ໂອ້ ໂດຍ ໂດຍ ໂດຍ. ຮະ? ໂດຍ ໂດຍ. ຍັງເຂີນເຈົ້າ. ກິນຢູ່ບໍ່ໃຫ້ໜູ ກິນຢູ່ບໍ່ໜູ? ກິນໝົດ. ເພາະວ່າລູກຫຼານອັນໃຈດີກັບອັນວ່າລະວອນໄປຢາມກັບທີ່ອ້າຍໃສ່ມື້ນັ້ນ ໄດ້ສອງໂຕບໍ່ລູກຫຼະ? ສອງໂຕ. ກິນເນາະ ກິນອັນນັ້ນ ໄດ້ສອງໂຕ. ຂົ້ວໄດ້ ຂົ້ວໄດ້ເຮີ້ຍ ມັນຈັ່ງແຊບ. ບໍ່ຊັ້ນກໍຜັດກະເພົາເອົາ ຜັດກະເພົາແຊບເດ້ໜູ. ຜັດກະເພົາ ຜັດກະເພົານະເຄີຍກິນ. ຮະ? ບໍ່ເຄີຍບໍ່? ດຽວອ້າຍເມືອຜັດຢູ່ເຮືອນນີ້ ເອົາມາກິນ ສູ່ກິນຢູ່ພີ້ກໍໄດ້ ໄປກິນຢູ່ສວນມັນພຸ້ນ ເປັນສວນກ້ວຍພຸ້ນ. ເອົາ ຊິເປັນຫຍັງ ເດັກນ້ອຍເຮົາກໍແລ່ນເມືອ ອັນວ່າໂດດຄລິບດຽວເຮົາຊື້ມາ. ນັ້ນແຫຼະວ່າບໍ່ໄດ້ບອກລູກເຂົາ. ໂດຍ. ລືມເສຍ. ດຽວເຮົາໄປຊື້ຄາວໜຶ່ງພໍ ດຽວແປັບໜຶ່ງ ດຽວພໍດີແຫຼະ ຕຸແມ່ລາວເຜົາໜູ ເຜົາໄດ້ບໍ່ໜູນະ? ຍັງບໍ່ຮູ້. ໃຫ້ເຂົາໄປຊື້ໃຫ້ລູກ. ບໍ່ ເຮົາຊິໄປໂດດຄລິບເຮົາໄດ້ພໍ່ ໄປສວນນີ້ຕ້ອງໃສ່ໝວກ ປິດໜ້າ ໃສ່ເສື້ອແຂນຍາວ. ບໍ່ມີແຂນປາກ. ເອົາ ບໍ່ຕ້ອງປິດກໍໄດ້ ໂຊໜ້າ ໜ້າຫຼໍ່ໆ ເຈົ້າໂຊແດ່. ໂດຍ ຊິໄປຂຸດ ອັນວ່າຂຸດສວນກ້ວຍ ຊ່ອຍເອື້ອຍ ວ່າຊິຈ້າງ ອັນວ່າເຮັດຄອກໝູເປັນຢູ່ບໍ່? ປະສົມປົງສົມປູນເປັນບໍ່? ບໍ່ເຄີຍເຮັດ. ບໍ່ເຄີຍເຮັດ. ເປັນລູກມົງລູກມືເຂົາກໍໄດ້ນະເຮີ້ຍ ຊິຍາກຫຍັງ. ເຮັດນຳພໍ່ເຂົາກໍໄດ້ ສອງຄົນເຈົ້າອ້າຍນ້ອງພໍດີ. ພໍ່ໃຈດີເຈົ້າເຮັດເປັນບໍ່? ກໍ່ຄອກໝູ. ກໍບໍ່ເປັນກໍເຮັດໄດ້. ໂອ້ຍ ເຈົ້າຢ່າວ່າຊັ້ນນະ ບໍ່ເປັນເລີຍເຮັດໄດ້. ໂອ້ຍ ຂະມັງນະຂ້ອຍເນາະ. ຂ້ອຍເຮັດຈັ່ງນັ້ນແຫຼະ ບໍ່ຮັບກໍເຮັດໄດ້ ເປັນກໍບໍ່ເປັນຄືກັນ. ເວົ້າງ່າຍວ່າຊິຮັບປາກວ່າເຮັດເປັນ 100% ກໍບໍ່ແມ່ນເນາະ. ນັ້ນແຫຼະ. ແຕ່ວ່າເຮັດໄດ້ເນາະ. ເຮັດໄດ້ຢູ່. ເຈົ້າເຄີຍກໍ່ຢູ່ບໍ່? ເຄີຍຢູ່. ລຸງແນະນຳກະໄດ້. ໄດ້ ວ່າມາ 100 ເລີຍ ບໍ່ໄດ້ 100 ໄດ້ 50. ຮະ? ບໍ່ ຄັນແມ່ ໃຫຍ່ເນາະ. ເບິ່ງໄປເບິ່ງມາ ໂອ້ຍ ໂຕເຂົ້າໄປເບິ່ງໃນເຮືອນຫຼັງບັກໃຫຍ່ເດ້ຫຳເອີຍນະ. ແມ່ບ້ານ ບໍ່ແປກທີ່ວ່າມັນຊິເບິດເກືອບ 200 ລ້ານນະຫັ້ນນະ. ໂພດໂພອີ່ຫຼີດອກ. 130 ລ້ານ. 130 ລ້ານ ໃຊ້ໄລ່ທັງຫຼັງຄາລຸງເອົາໃສ່ຫັ້ນ. ໂອ້ 40 ປາຍ 40 ປາຍ ຫັ້ນເນາະພໍ່ 40 ປາຍ ມັນກໍເກືອບ 200 ລ້ານແລ້ວເນາະພໍ່ເນາະ. 7 ລ້ານ 170 ລ້ານ. 170 ລ້ານໜຶ່ງ. 170 ລ້ານ. ສະອອນ 170 ລ້ານໜຶ່ງ ປານເພິ່ນຫາເງິນໄດ້ມື້ລະ 2 ລ້ານເນາະ ໜຶ່ງ ເພິ່ນວ່າ 170 ລ້ານໜຶ່ງ ເພິ່ນວ່າ ປ້າ. ອ້າວ ເຈົ້າສະເຫວາະ ເຈົ້າສະເຫວາະ ເຈົ້ານະ ເຈົ້າບໍ່ຍອມຄົນຈັກຄົນ ເຈົ້ານະ ເນາະ. ແຕ່ລຸງແທ້ໆຍັງຫາບໍ່ໄດ້ຊ້ຳຊຸມື້ ເງິນແບບວ່າອັນນີ້ນະ. ໂຕ ຊາດນີ້ຊິໄດ້ເຮືອນງາມສ່ຳແຕ່ກິນຢູ່ນີ້ລຸງ ແຕ່ລຸງແທ້ໆຍັງບໍ່ໄດ້ມີປັນຍາເຮັດນະ ເຈົ້າເຊື່ອບໍ່? ແຕ່ລຸງຊິເຮັດເຮືອນລຸງສ່ຳນີ້ກໍລຸງຍັງບໍ່ມີປັນຍາເຮັດ. ເອົາອີ່ຫຼີ ສຸກີ້ ມັນກໍບໍ່ມີປັນຍາ ອັນນີ້ນະ ຜູ້ໃຫຍ່ຊື້ມາ ໃຫຍ່ພີ່ນ້ອງເອີຍ ແລ້ວກໍ ເຄີຍໄປເຮັດຫ້ອງນ້ຳອີກບໍ່? ແມ່ນ. ຫ້ອງນ້ຳທາງໃດ? ຫ້ອງນ້ຳທາງຫຼັງ ຫ້ອງນ້ຳທາງຫຼັງອີກ ທາງອ້າຍເຮັດໃຫ້. ເອົາຄ່າເຮືອນຊິເຈົ້ານັ້ນ ຄຸນ ໄປໃນຄາ ໃນຄາຫຼັກໃນເລີຍ ບໍ່ ເອົາປັນໃຫ້ ປັນແບ່ງກັບໃຜນະ? ແບ່ງກັບແມ່ຕຸກີ້ ເຂົາເອົາຄ່າເຮືອນເຂົາຫັ້ນແຫຼະ ຄ່າເຮືອນທາງຊົນຝັ່ງນັ້ນພຸ້ນລະຫວາ? ເອີ ແມ່ນ ຊົນຝັ່ງພຸ້ນເນາະພໍ່ເນາະ ເອີ ຊົນຝັ່ງພຸ້ນແລ້ວກໍລົງມາພີ້ເນາະ ເອີ ພໍດີ ທາງແມ່ຕະກິງກໍໄດ້ ທາງພຸ້ນໄປພຸ້ນເນາະ ເອີ ໄປພຸ້ນໄປພຸ້ນ ໂດຍ ກັບພໍດີ ພໍດີສ່ຳກັນເນາະ ສ່ຳກັນເນາະ ໂດຍ ມີແຕ່ວ່າແບ່ງຈາກອັນວ່າ ອັນຫຍັງ ອັນວ່າ ອັນລວດທີ່ວ່ານິ່ງລົງມານີ້ເນາະ ໄປພຸ້ນເນາະ ເອີ ພໍດີລະ ຄັນນັ້ນມັນຈັ່ງສ່ຳກັນ ມັນຈັ່ງບໍ່ລຳອຽງ ຄັນຊິເອົາແຕ່ກົກເສົານີ້ໄປພຸ້ນ ມັນແມ່ຈະດີກໍໄດ້ໜ້ອຍໂພດ ໂດຍ ເອົາມຸມສຸດພຸ້ນແຫຼະ ມຸມສຸດຝັ່ງນະ ມັນຈັ່ງນີ້ກັນ ເພາະວ່າເຮືອນຈິງໆຢູ່ຝັ່ງນັ້ນມັນກໍຍັງເຫຼືອຫຼາຍຢູ່ເດ້ ຝັ່ງນັ້ນ ເອົາລົດເຂົ້າພຸ້ນ ໂດຍ ທາງພຸ້ນມັນຫຼາຍຢູ່ ທາງຕົ້ນໝາກພ້າວ ໂດຍ ທາງນີ້ກໍ ຄັນວ່າມີມື້ໜ້າຫ້າຫົກໄປ ເຮົາກໍຈັ່ງ ເພື່ອໄດ້ເຮັດຫ້ອງນ້ຳຫ້ອງໃນທາງຝັ່ງນີ້ ເຮົາກໍນີ້ ໂດຍ ຄັນເປັນໄປໄດ້ນີ້ກໍ ຄັນຊິຕັ້ງເຮືອນນີ້ກໍຈັ່ງຍໍເຮືອນຫຼັງເກົ່າມາໄວ້ພີ້ ແລ້ວກໍເຮົາຈັ່ງອັນນີ້ ຫຼືວ່າແນວໃດ ຊິຕັ້ງແບບໃດນະ ໂດຍ ແລ້ວກໍແປງໃໝ່ທາງພຸ້ນເນາະ ແຕ່ວ່າເຮົາວ່າມັນບໍ່ຄ່ອຍງາມປານໃດ ຄັນວ່າຕັ້ງແບບມັນຕົງເສົາໄຟຟ້າ ເຈົ້າເຊື່ອເຮົາບໍ່? ຄັນວ່າເຈົ້າເຮັດເຮືອນຕົງ ອັນວ່າຕິດກັບເສົາໄຟຟ້າ ມັນຕົງກັບເສົາໄຟຟ້າ ມັນຊິບໍ່ງາມ. ເຈົ້າຕ້ອງເຮັດໜ້າເຮືອນນີ້ ໝ່ອງຕົ້ນໝາກຍົມນີ້ ເອົາໄວ້ໃຫ້ໝ່ອງເກົ່າຫັ້ນແຫຼະ ອັນນັ້ນໜ້າເຮືອນນະ ເອົາໄວ້ໝ່ອງເກົ່າແຫຼະ ພໍຈະດີ ເພາະວ່າຄັນວ່າເຮົາຍຸກໄປທາງນັ້ນ ເຮືອນນີ້ມັນຊິຕິດ ໜ້າເຮືອນມັນຊິຕິດເສົາໄຟຟ້າເນາະພໍ່ເນາະ ມັນຊິບໍ່ງາມ. ໂດຍ ມັນຊິບໍ່ງາມຫັ້ນນະ. ນ້ຳຍັງບໍ່ອາບເລີຍເນາະ. ຢ່າຢອກເຈົ້າ ອ້າຍມາແຕ່ເຊົ້າໂພດ 6 ໂມງ 7 ໂມງມາແຫຼະ. ສະອື່ນເນາະເພິ່ນ. ເອີ້ນວ່າຄືພໍ່ຄົນນີ້. ຮະ? ເອີ້ນວ່າຄືພໍ່ຄົນ ມັກເຫຼືອເຖົ້າ. ໃຜນີ້ຄືພໍ່ຄົນ? ນ້ອງລ້ຽງວ່າ ນ້ອງ. ເອີ ເພິ່ນ ນ້ອງລ້ຽງວ່າສຸກີຄື ລາວໃສ່ໝວກ ລາວໃຫ້ລາວຖອດ. ເພິ່ນວ່າຊິໃບສີນະ ໃບສີໂອ້ແກ້ວນະ. ບໍ່ຢູ່ ໃບສີບໍ່ຢູ່. ໃບສີ ເປັນໄງລະ? ມີແຕ່ວ່າ ຈັກໜ້ອຍພີ່ນ້ອງເອີຍ ລະຊິພາອັນກັນໄປນີ້ກ່ອນ. ກອງມີເຮັດຫຍັງກິນວະ ກອງມີນະ? ພໍ່ ຕົ້ມໄກ່ ຕົ້ມໄກ່ ດອງຢູ່ໃສ? ຕົ້ມໄກ່ ຍັງບໍ່ທັນໄດ້ຈ້ຳບໍ່ ຫຼືວ່າແນວໃດ? ຈ້ຳ ຍັງບໍ່ທັນໄດ້ຈ້ຳ. ອໍ ກິນໂລດ ຫົວເຂົ່າກໍເຈັບ ນັບມື້ແຫຼະເຖົ້າແຫຼະພໍ່ເອີຍ. ມັນຕາມອາຍຸໄຂຄົນນັ້ນແຫຼະ ອາຍຸຫຼາຍຂຶ້ນໄປກໍ ແມ່ຕູ້ຊຸມື້ນະ ແມ່ຕູ້ເຮົານະ ຍ່າງບໍ່ໄດ້ແຫຼະ. ແຕ່ວ່າຊິເຖົ້າກວ່າພໍ່ ເຖົ້າກວ່າ ແຕ່ວ່າຕາລາວນີ້ຍັງດີເດ້ພໍ່ເອີຍ. ເຫັນເຮົາສ່ຳເຮືອນແຕ່ງກິນ ລາວຍັງຈຳໄດ້ເລີຍວ່າເຮົາເປັນເຮົານີ້ ລາວຈຳໄດ້ ສາຍຕານະດີ ແຕ່ຫົວເຂົ່າຫົວຂານີ້ໄປບໍ່ໄດ້ແລ້ວ ຄານໄປ. ແຕ່ປານນັ້ນຍັງເຮັດສວນຜັກເດ້ ຄານເຮັດສວນຜັກ ຄານໄປເຮັດສວນຜັກນະ. ຄົນດຸບໍ່ໄດ້ ດຸອີ່ຫຼີ. ນາລາວລະ 5 ທົ່ງພໍ່ ແຕ່ສະໄໝຕະກີ້ແບບນີ້ແຫຼະ ໝາຍເອົາ ໝາຍເອົາແລ້ວ ແບບນີ້ແຫຼະ ລາວດຸກັບຜົວລາວນະ ໄດ້ 4-5 ທົ່ງໝູ່ນານະ. ບໍ່ໄຫວ. ແມ່ຕູ້ເຮົານະ ເລີນເຮືອນແບບນີ້ ລາວປູກຜັກ ປູກຕົ້ນໝາກຫຸ່ງ ໝາກເຮືອນນະ ສ່ຳລູກຫຼານຊິກິນ. ເອີ ຕູ້ແມ່ລາວເຜົາໜູບໍ່ນາງນະ? ເຫັນບໍ່? ນ້ອງນີ້ຊິເຜົາ ເຜົາ. ໄປ ຕົງມີ ຈັກວ່າໂຕຊິຖືກເລກບໍ່ຈັກນາງ ມື້ແລງນີ້ສຸກີຊິໄປຂຸດກ້ວຍຊ່ອຍໂຕ. ເອີ ຈະຖືກເລກແນ່ໆເລີຍ ກໍມີ ລຸງວ່າ ເຮີ້ຍ ອັນໃດ? ມັນຖ່າຍບໍ່ຄ່ອຍໄດ້ປານໃດເດ້ລູກຫຼານ ໜູນີ້ມັນຢາກແດງໄດ໋ລູກຫຼານເອີຍ. ໜູນີ້ບໍ່ໄຫວພີ່ນ້ອງເອີຍ ຖ່າຍໜູນີ້ ໂດຍ. ໂອ້ ຕູ້ແມ່ລາວເຜົາແພງ ຈີ້ໃກ້ບໍ່ໄດ້ສຸກີເອີຍ. ໜູນີ້ບໍ່ໄດ້ຫາ ມັນຊ່ອງມັນຢາກແບນ ແດງ. ບໍ່ແມ່ນຕັ້ງເວົ້າເລີຍນະ ມື້ນີ້ໂຕຕັ້ງອໍອີ່ຫຼີ. ອໍ ມື້ນີ້ ອໍ ຈຸກີກັບກອງມີສອງຄົນນີ້ ຕັ້ງໜ້າຕາດີດີເບິດເຮືອນນີ້ເດ້. ຂ້ອຍຍອງຂ້ອຍນີ້ ໃຊ່ເຈົ້ານະ. ອຸ້ຍ ອຸ້ຍ ນ້ຳບໍ່ອາບ ອຸ້ຍ ອຸ້ຍ ໂອ້ຍ ບໍ່ ສອງຄົນພີ່ນ້ອງກັບເຈົ້ານີ້ເປັນໜຶ່ງ ຄົນໜຶ່ງຕິດລູກລອຍ ຄົນໜຶ່ງເປັນລູກລອຍ ບັດນີ້ ໜ້າຕາພໍ່ແມ່ກໍເລີຍມາໂຮມລູກສາວ ລູກຊາຍລອຍກັບລູກສາວອັນນີ້ ແມ່ໃຈດີ. ແຕ່ເຈົ້າຍັງສາວ ຕະກີ້ເຈົ້າງາມບໍ່ ສາວໝໍກອງມີນີ້? ລາວງາມກວ່າ. ຮະ? ງາມກວ່າເດ້ ຫຼາຍ. ຜູ້ຍິງຫັ້ນຄືຂ້ອຍກັບແມ່ທີ່ຈິງຫັ້ນສູ້ລາວບໍ່ໄດ້. ແມ່ນບໍ່? ລາວບັກຂາວໆ ແຕ່ລາວຜົວນີ້ນ້ອຍໆ ລຸງລາວໃສ່ຊຸດບັກຫຼາຍໆ ໝໍ ນີ້ຊ່ຳນີ້ ຈົນຊ່ຳນີ້ ຊຸດມາລາວໃສ່ບັກຫຼາຍ ເພື່ອເລີຍໄດ້ຂາວ ຂາວແທ້. ເອົາ ສະບາຍດີໄດ້ເດີ. ໂດຍ ໄອ້ລົບ ເຈົ້າກໍ່ປູນກໍ່ຫຍັງຊິເປັນບໍ່? ກໍ່ບລັອກກໍ່ຫຍັງນີ້? ກໍ່ບລັອກປູນໄດ້ບໍ່? ບໍ່ ກໍ່ຊື່ນີ້ນະ ກໍ່ບລັອກຂຶ້ນມານີ້ ບໍ່ໂບກກໍໄດ້ນະ ກໍ່ຂຶ້ນມາ. ກໍ່ບລັອກເຈົ້າ ເຈົ້າ ບໍ່ ເຮົາຊິຈ້າງເຮັດຄອກໝູໃຫ້ກົງມີນີ້ນະ. ບໍ່ເປັນ ບໍ່ເປັນ ຂະມັງແລ້ວເນາະ. ເຮົາໂທເອົາລາວວ່າຊິໃຫ້ເບົາລີຂຶ້ນມາ ອັນວ່າເຮັດໃຫ້ກະ ລາວບໍ່ມາຊ້ຳ ລາວຍາກຫວ່ານເຂົ້າວ່າຊັ້ນ. ໂອ້ຍ ຊິໄປຫວ່ານເຂົ້າຢູ່ນາພຸ້ນ ນາບ່າວລຸງ. ບໍ່ເອົາເສົາຫຍັງ ເສົາຫຼັກບໍ່? ເສົາ ເສົາຫຼັກຮົ້ວ ອັນເສົາຫຼັກຮົ້ວເດ້ ເສົາດິນ ເສົາໄມ້ນີ້ບໍ່? ເສົາດິນ ເສົາດິນ. ໂດຍ ເສົາປູນແຫຼະ ເສົາປູນ. ໄດ້ ໄດ້ ຕິດ ຮຽກວ່າເສົາໄມ້. ບໍ່ ເສົາໄມ້ມັນກໍ່ບໍ່ໄດ້ ເສົາໄມ້ ເສົາໄມ້ມັນກໍບໍ່ຕິດແຫຼະ. ເອົາເສົາໄມ້ກໍ່ບໍ່ໄດ້ເລີຍ. ໂດຍ ເສົາຫຼັກຮົ້ວ ຄັກ ໃຫ້ລຸງບອກເລີຍ ຕອນໃດກໍບໍ່ຖືກກໍບອກກັນ. ຮະ ແຕ່ວ່າເຈົ້າປະສົມປູນຫຍັງເປັນເນາະ? ໄດ້ຢູ່ ປະສົມ ປະສົມປູນມັນກໍບໍ່ໄດ້ຍາກດອກປູນ. ຄັນວ່າອັນກໍ່ເຮົາກະ ກໍບໍ່ຖືກ ບໍ່ໄດ້ກະເຮົາມັນ ຄື 2 ຕໍ່ 1 ກໍໄດ້ ແບບວ່າຊາຍສອງລົດ ປູນສອບໜຶ່ງຊີ້ນະ ມັນຈັ່ງແຂງແຮງ ແລ້ວກະຂ້ອຍຊິໄດ້ອັນວ່າ ອັນນີ້ ເພາະວ່າຂ້ອຍຊິແລ່ນໄປສົ່ງອັນສັ່ງອັນນີ້ແຫຼະ ເອົາບລັອກ ຈັກຊິເອົາຈັກກ້ອນ ດຽວນີ້ຍັງວ່າຢູ່ປະມານ 700-800 ປະມານບໍ່ໄດ້ກັນ. ເອົາກວ້າງສ່ຳໃດນາງ? ກວ້າງຫ້ອມໃສ່ເບິ່ງ ຮະ ແລ້ວແຕ່ເຮົາ. ເຮັດແນວໃດເຮີ້ຍ ກິນໜູເຮີ້ຍ ສຸກີ້ ຜັດກະເພົາບໍ່? ໂອ້ ເຮັດແບບລຸງເຮັດເອົາມື້ນັ້ນ ເຮັດອີ່ຫຍັງ? ຜັດເຜັດເຫາະ? ຜັດເຜັດເນາະ. ພໍແລ້ວລະ ພໍແລ້ວ ພໍແລ້ວ ສ່ຳນັ້ນແຫຼະ ໂອເຄແລ້ວ. ຈີ້ໃສ່ບໍ່ໄດ້ນະ ຈີ້ໃສ່ແລ້ວແດງເລີຍນະ. ເອົາໃສ່ ດຽວອ້າຍຊິເມືອເອົາເຄື່ອງມັນຢູ່ເຮືອນ ມາຜັດຢູ່ພີ້ກໍໄດ້. ນັ້ນບໍ່? ເຄື່ອງຜັດອັນນັ້ນ ເອົາອອກມັນບໍ່? ບໍ່ຟ້າວ ບໍ່ຟ້າວອອກເດ້ ມີແຕ່ວ່າກິນເຂົ້າເຊົ້າແລ້ວ ແລ້ວຊິໄປຂຸດອັນນີ້ເນາະ ສວນກ້ວຍເນາະ ຫຳເນາະ. ໂອ້ຍ ພີ່ນ້ອງເອີຍ ຂອງມີຖືກເລກແນ່ໆເລີຍ. ປ້າ ແດດບັກແຮງໜຶ່ງ. ສ່ຳນີ້ບໍ່ຢ້ານນະ ສ່ຳນີ້ນະ ພາສາສ່ຳນີ້. ເບິ່ງແນ່ໜ້າຕາເຂົານະ ຍັງບໍ່ໄດ້ອາບນ້ຳນະ ເບິ່ງແນ່ ຍັງຫຼໍ່ບໍ່ຫຼໍ່ ເບິ່ງແນ່ໜ້າຕາເຕົານະ. ອຸ້ຍ ຕົກໃຈເດ້. ຄົນທີ່ງາມຂະໜາດນີ້. ໂດຍ ໂອເຄ ເອົາ ມີແຕ່ວ່າຈັກໜ່ອຍ ອ້າຍມາ ເອົາຫຍັງນະ ເອົາຜັກບົວໃຊ່ບໍ່? ຕົວພໍແລ້ວຫວາ? ຜັກບົວ ຫອມຜັກບົວເນາະ. ໂອເຄ ມາກາວເລີຍປະ? ຮະ ຊື້ກາວມາເລີຍ. ໂດຍ ບໍ່ຮູ້ວ່ານ້ອງມັນໂອນເງິນມາ ຍັງບໍ່ໄດ້ເວົ້າໄປຊີ້ ພີ່ນ້ອງ ເງິນບໍ່ມີຈັກກີບ ໃຫ້ປະຕູເລຍໝົດແລ້ວເມື່ອກີ້ນີ້. ເຫຼືອເງິນຢູ່ 10 ປາຍພັນກີບ ມັນຊື້ຫຍັງໄດ້ເນາະ? ຂະມັງເລີຍ. ເຮີ້ຍ ຮູ້ ເພາະວ່າຊຸມເຮົາເຮັດເຮືອນໃຫ້ລາວເດ້ ເຮັດເຮືອນໃຫ້ລາວ ອັນວ່າ ອັນນີ້ຊຸມເຮົາໄດ້ເຮັດເຮືອນໃຫ້ລາວນະ. ເຮືອນປະຕູອາເລຍເດ້ ຂ້າງເຮືອນ ຂ້າງເຮືອນນ້ານ້ອຍເດ້. ເຮືອນລາວບໍ່? ເຮືອນລາວ ເຮືອນໃຫຍ່ໆນັ້ນ. ກະຊຸມ ບໍ່ແມ່ນ ບໍ່ແມ່ນຫຼັງນັ້ນ ບໍ່ແມ່ນ ຫຼັງລຸ່ມມັນນີ້ກຳລັງໃຫຍ່ຢູ່. ກະໃຫຍ່ ຕົວລຸ່ມນັ້ນເຫາະ? ຕົວລຸ່ມຫັ້ນ ຕົວລຸ່ມຫັ້ນ ຂ້າງຮົ້ວ ຂ້າງຮົ້ວເຮືອນສາຍຄຳຫັ້ນ. ຫຼັງນັ້ນແຫຼະ. ໄປ ກວ່າເຮືອນຊານເນາະ ເກົ້າຕົ້ນເນາະ. ກວ່າເລີຍເນາະ ກວ່າ. ລຸງ ຈັກເສົານະ ຈັກຕົ້ນ? ເກົ້າ ນະ ເກົ້າ. ເກົ້າມັນໃຫຍ່ ເກົ້າໃຫຍ່ ເກົ້າເສົາ ມະໂນຕະ ເກົ້າ ເກົ້າ ເກົ້າຢູ່ ແຕ່ເຮືອນສາລາລາວເຮັດແຄບ. ເຮືອນສາລາຫົກບໍ່ແມ່ນບໍ່? ຫົກຫຼືເກົ້າ? ບໍ່ ໃຫຍ່ກວ່າເຮືອນສາລາຫຼາຍເຕີບຢູ່. ດີໃຈ ດີໃຈ. ເອົາ ໂອເຄເດີ ຊັ້ນເດີ ເອົາ ສະບາຍດີເດີ. ໂດຍ ຈັກໜ່ອຍຊິພາກັນໄປສວນກ້ວຍພີ່ນ້ອງເອີຍ. ສຸກີຊິໄປຂຸດສວນກ້ວຍວ່າຊັ້ນວ່າ ລຸງເພິ່ນວ່າໄປອັນນີ້ກ່ອນເນາະພີ່ເນາະ. ໂດຍ ໄປຊື້ຂອງກ່ອນ. ເອົາເນາະ ສຳລັບຄລິບນີ້ລຸງກໍຂໍຕົວຈົບຄລິບກ່ອນພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆເນາະພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຕັ້ງແຕ່ເຊົ້າໆເລີຍ. ຂອບມຸກຂອບໃຈຫຼາຍໆພີ່ນ້ອງເນາະ. ໄປແລ້ວພີ່ນ້ອງເອີຍ ບາຍບາຍ ສະບາຍດີເດີພີ່ນ້ອງເດີ.